ສະບາຍດີທຸກຄົນເນາະ, ມື້ນີ້ກໍມາພົບກັບຕູ້ຕູ້ ເຊິ່ງວ່າມື້ນີ້ກໍເປັນວັນເສົາ ວັນທີ 11 ເນາະ, ແລ້ວມື້ອື່ນເປັນວັນເກີດຫຼານ ຫຼືວ່າວັນເກີດນ້ອງນີ້ແຫຼະເນາະ, ຄືວ່າລູກຂອງນ້າສາວຫັ້ນນະ. ເຮົາກໍເລີຍວ່າຈະມາເຮັດເຊີໄພຣສ໌ນິດໜຶ່ງໃຫ້ເພິ່ນເນາະ, ເພາະວ່າບໍ່ແທ້ບໍ່ວ່າບໍ່ຄ່ອຍຈະໄດ້ເຮັດຫຍັງເຊີໄພຣສ໌ເລີຍ. ມື້ນີ້ກໍເລີຍວ່າມີຂອງຂວັນເນາະ, ວ່າຈະຫໍ່ຂອງຂວັນ ໄປເລາະຊື້ກະເປົາຕັ້ງແຕ່ວັນສຸກມື້ວານນີ້ເນາະ, ໄປເລາະຈົນວ່າເມື່ອຍ ຈົນວ່າເຖິງຮອດ 7 ໂມງ, ກໍເລີຍວ່າໄດ້ກະເປົາມາໜ່ວຍໜຶ່ງ ແລ້ວກໍມາຫໍ່ຂອງຂວັນ, ບໍ່ຮູ້ວ່າເພິ່ນຊິຖືກໃຈຫຼືບໍ່. ແລະນີ້ກໍເປັນຂອງຂວັນທີ່ກຳລັງຫໍ່ຢູ່ເນາະ, ເອົາກະເປົາໃສ່ໄປໃນນີ້ລຽບຮ້ອຍແລ້ວ, ຫໍ່ໝົດຊິແລ້ວ. ແລ້ວຕອນນີ້ກໍແບບຂັ້ນຕອນສຸດທ້າຍກໍຄືເອົາຕົວນີ້ນີ້ເນາະ ລົງ ກໍຄືຖືວ່າຈົບແບບນີ້ແມ່ນບໍ່? ແບບນີ້ກໍຖືວ່າຈົບລະ. ແນ່ ໃນທີ່ສຸດຂອງຂວັນກໍເສັດລຽບຮ້ອຍ ສຳເລັດເສັດສິ້ນເນາະ. ຖ້າເບິ່ງກັນວ່າມື້ອື່ນຖ້າເອົາໄປແລ້ວນາງຈະວ່າແນວໃດເນາະ. ວ່າຈະໃຫ້ຂອງຂວັນກັບເງິນ, ແຕ່ວ່າຊິໃຫ້ເພິ່ນເລືອກກ່ອນທຳອິດ, ຊິບໍ່ບອກເທື່ອ, ຊິໃຫ້ເລືອກລະຫວ່າງເອົາເງິນກັບຂອງຂວັນ ຊິເອົາຫຍັງ. ແຕ່ທີ່ຈິງເຮົາຫັ້ນນະກຽມໄວ້ໃນໃຈ ອັນຊິເອົາທັງເງິນທັງຂອງຂວັນໃຫ້ຢູ່ແລ້ວ, ແຕ່ຖ້າເບິ່ງວ່າເພິ່ນຊິເລືອກຫຍັງ. ເປັນແນວໃດ ຖ້າໄປເຈີກັນມື້ອື່ນກັນເລີຍ. ຕອນນີ້ເຮົາມາຢູ່ທີ່ວຽງຈັນເຊັນເຕີ ກັບວັນເກີດນ້ຳຫວານທີ່ເຮົາຈະມາໃນມື້ນີ້, ຖ້າເບິ່ງວ່າຈະເປັນແນວໃດ. ນ້ຳຫວານ ເອົານີ້ນະ ດຽວມັນນີ້ຕາມໄປ. ໃຫ້ເດົາເບິ່ງວ່າແມ່ນຫຍັງ ຄິດອອກແຫຼະ ຄືນີ້ ມັນແມ່ນຫຍັງລະ? ບໍ່ຮູ້ ບໍ່ບອກ. ຊິແກະຢູ່ຮ້ານເລີຍບໍ່? ເອີ ແກະຢູ່ຮ້ານເລີຍກໍໄດ້ ຈະໄດ້ເຊີໄພຣສ໌. ບໍ່ໄດ້ ຖ້າເຈົ້າຂອງເກີດ. ມື້ນີ້ເຮົາຊິໄປກິນຫຍັງ? ລົມນຳແມ່ແຫຼະ. ບໍ່ຮູ້ເລີຍ ກູຊິໄປກິນກະແລມ ຕອນນີ້ເຂົາເຈົ້າວ່າເຂົາຈະໄປກິນກະແລມ. ຊິໄປກິນກະແລມ ດຽວເຮົາກຳລັງຂຶ້ນໄປຮ້ານ. ກິນກະແລມມັນກໍຕ້ອງມີເຂົ້າບໍ່ວະ? ກິນເຂົ້າລະ. ຍັງ. ແນ່ ພາກັນມາຖ້າເກືອບຮອດຊົ່ວໂມງ ຖ້າເທີນະ. ອີ່ແມ່ນີ້ຖ້າ. ອ່ະ ດຽວໄປເຈີກັນຢູ່ຮ້ານດີກວ່າ. ຕອນນີ້ມາຢູ່ຮ້ານເຄ້ກເນາະ ມອບຂອງຂວັນໃຫ້ເພິ່ນ. ເອົາ ຂໍໃຫ້ສຸຂະພາບແຂງແຮງ ຮຽນໜັງສືເກັ່ງໆ ເປັນລູກທີ່ດີຂອງພໍ່ຂອງແມ່ເດີນາງ. 13 ຫຼື 14? ບອກເອີຍ 14 ເຫັນແມ່ໂພສ 13 ປີ. 13 ຢູ່ບໍ່? ເອີ ເອົາ ອາຍຸຕົວເອງບໍ່ຮູ້ຕົວເອງຈັກປີ. ເອົາ ບໍ່ໄດ້ນັບ ແຕ່ຮູ້ວ່າເກີດປີໃດ ປີໃດ ແຕ່ວ່າບໍ່ໄດ້ນັບວ່າ ອາຍຸຄື 13 ວ່າຊັ້ນຊະ. 13. ອ່ະ ຕັ້ງໃຈຮຽນເດີ. ກະວ່າເດືອນໜ້ານີ້ຈະໄດ້ຮຽນຫຍັງຫວາ? ຄັນເປີດເທີມມາໃໝ່. ວ່າເລີຍ. ຈັກເທື່ອແລ້ວ ລ່າສຸດໄດ້ທີ່ເທົ່າໃດ? ທີ 1. 1 ວ້າວ ຕໍ່ໄປຕ້ອງໄດ້ສູງກວ່າ ສູງກວ່າໜຶ່ງນີ້. ອ່ະ ແຮັບປີ້ ແຮັບປີ້. ແກະເລີຍ ແກະເບິ່ງດູວ່າໃນໃຈຫັ້ນຄິດວ່າມັນຊິແມ່ນຫຍັງ. ແຕນ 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 ແຕນ. ກະເປົາ ແດງ. ເດົາຖືກໄໝ? ເດົາຖືກຫຼືເປົ່າ? ອ່ະ ກຳລັງແກະມານີ້. ໃຊ້ຄວາມພະຍາຍາມໃນການແກະມາກ. ຕ້ອງແກະກັບນ້ຳອັນດຽວເດ້ ຕ້ອງແກະກັບນ້ຳ. ຕັ້ງໃຈຫໍ່ຂະໜາດນັ້ນນະ. ບໍ່ມີຄົນມາເສຍ. ແກະເລີຍ ແກະເລີຍ ແກະເລີຍ. ແຕນ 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 ແຕນ. ແມ່ນ ແມ່ນ. ລອງໃສ່ເບິ່ງ ລອງໃສ່ເບິ່ງ. ເຮັດກະເປົາງາມ ເຮັດກະເປົາງາມ ວ້າວ. You like it? ນະ ແລ້ວວ່າ ມັກບໍ່? ນ້ອງເປ້ທາງຫຼັງເບິ່ງ ສາຍມັນຍາວພໍດີ. ແກະເລີຍ ແກະເລີຍ. ຕອນນີ້ເຮົາກຳລັງຢູ່ຮ້ານຊີ້ນຈຸ່ມ ຢູ່ເຂດໃດວະ? ທາງພາຊາສີຫອມເນາະ. ເຮົາມາກິນຊີ້ນຈຸ່ມກັບທຸກຄົນ ຫຼັງຈາກທີ່ເຮົາກິນນັ້ນໄອສຄຣີມແລ້ວ. ທີ່ຈິງເຮົາໜ້າຈະກິນຂອງຄາວ ແລ້ວກໍໄປກິນຂອງຫວານ. ອັນນີ້ເຮົາຄືກິນຂອງ ພໍດີເຮົາກິນຂອງຄາວ. ຄວາມຈິງນັ້ນນັດກັນວ່າເຮົາຊິໄປເບິ່ງໜັງ ແຕ່ວ່າມື້ນີ້ມັນ ແຕ່ບັດນີ້ໜັງເຮົາອັນສາຍຊ້າໂພດ ເຮົາກໍເລີຍໄປເບິ່ງໜັງ. ໂອເຄ ໄວ້ເທື່ອໜ້າເນາະ. ແລ້ວຕອນນີ້ອາຫານກຳລັງມາແລ້ວ ໄວຂະໜາດ ຫາກໍມານັ່ງ. ອ່ະ ບັດນີ້ເຮົາກໍຊິໄປກິນເຂົ້າກ່ອນ. ແຊບບໍ່ນ້ຳຫວານ? ມີຍົກເພິ່ນວ່ານີ້ ຍົກຂຶ້ນແລ້ວກໍຍົກລົງ. ຍົກລົງມາຄືຕ້ອງ. ກັບມາຮອດບ້ານເປັນທີ່ລຽບຮ້ອຍລະ. ເຮີ້ຍ ຖືວ່າມື້ນີ້ກໍຜ່ານພົ້ນໄປໄດ້ດ້ວຍດີທຸກຢ່າງ ແຮັບປີ້. ກະບໍ່ມີຫຍັງຫຼາຍ ຊິໄປອາບນ້ຳນອນລະ ມື້ນີ້ດຶກຫຼາຍລະ. ເອົາໄວ້ຕິດຕາມຊົມຄລິບໜ້າເດີ. ມື້ນີ້ ບາຍບາຍທຸກຄົນ.